າຍດີແມ່ພີ່ນ້ອງ ພໍ່ໆເນາະ ແກ້ວຕາຊິກິນເຫັດຄືເກົ່າພີ່ນ້ອງເອີຍ ອອກມາກິນເຝີມື້ນີ້. ເອົາເຝີເຮົານີ້ເດີ ເຝີ ຖ້ວຍໜຶ່ງ. ເບິ່ງໜ້າຕາຮ້ານເພິ່ນເນາະພີ່ນ້ອງເນາະ ຢູ່ບ້ານ ຈັກບ້ານນະກໍ ມາທາງຕະຫຼາດໃຫຍ່ສະຫວັນໄຊເນາະ ເລາະສາຍຂອງ ແມ່ນຮ້ານເພິ່ນຕັ້ງຢູ່ນີ້ເລີຍພີ່ນ້ອງເອີຍ ຄົນເຕັມເດີ ແຕ່ລະມື້ເດີ ນີ້ຊ່ວງເຮົາມາປະມານວັນທີ 11 12 ໂມງ ກໍເລີຍວ່າເຈີຊ່ຳນີ້ ຄົນບໍ່ຫຼາຍ. ຍັງໜຶ່ງ ໂອ້ ນຽນມະເຂືອບໍ່? ເອີ ໂອ້ ເພິ່ນນຽນມະເຂືອ ນຽນມະເຂືອ ຄັກແລ້ວອາຫານ ໂຕະກະສາມສີ່ໂຕະພີ່ນ້ອງເອີຍ ບໍ່ຫຼາຍ ແຕ່ວ່າລູກຄ້າຫຼາຍເດ້ ໂຕະນ້ອຍແຕ່ວ່າລູກຄ້າຫຼາຍ. ເພິ່ນກຳລັງປຸງໃຫ້ ຂໍອະນຸຍາດຖ່າຍເດີ. ມັນຈ່າຍບໍ່ ຫຼືວ່າມັນບໍ່? ບອກດີໆ ເພິ່ນຈະບອກຂຶ້ນເບິ່ງທາງໃດ ຫຼືວ່າຈ່າຍຝາກວ່າບໍ່ພໍງານເຂົານະ. ກິນຢູ່ນີ້ບໍ່? ກິນຢູ່ນີ້ລະ ກຳລັງຊອຍຊີ້ນ. ເຈົ້າມີແຕ່ວ່າຈະບວກຂຶ້ນໂລດ ບວກເບິດຈຳນວນນັ້ນແຫຼະ. ເກືອເນື້ອເນາະ ເກືອນ້ຳໃສ ຕ້ອງຈ່າຍ ຈະມີແຕ່ຂຽນໃສ່ແຫຼະ ຈັ່ງບວກໃໝ່ແລ້ວກໍຈະມີ ເອີ ນີ້ ປານນັ້ນເດ້ຊັ້ນ ໂອ້ ຈະມາສົ່ງເຂົາແລ້ວບໍ່? ໝໍ້ນ້ຳຊຸບ ສົ່ງໃຫ້ເຂົາແລ້ວບໍ່ລະ? ຟິກ ເຫັດກຽວ ນາວ. ນັ່ງເພິ່ນໄວ້ນອກ ເອີ ຕັ້ງແຈ້ງແດ່ ໃຫ້ແມ່ເພິ່ນເສີບຜັກໄປກ່ອນ. ມາແລ້ວ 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 ຕວດ ຕວດ ເຊັ່ນ ລົງຢູທູບ ໃນໜ້າຕາແມ່ຄ້າເພິ່ນເດີນີ້. ມາແລ້ວ ມາແລ້ວ ໜ້າກິນ ໜ້າກິນ ໜ້າກິນ. ເອົາມາປຸງເນາະ ພີ່ນ້ອງເນາະ ປຸງແລ້ວບາດ ເບິ່ງນ້ຳຊຸບເພິ່ນກ່ອນ. ເຝີຫັ້ນ ໂອ້ ນົວ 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 ນົວ. ກ່ອນ. ພິກໄທ ມັນຫອມພິກໄທ ນ້ຳຕານເນາະ ພີ່ນ້ອງເນາະ ນ້ຳຕານ. ແລ້ວກະເຜັດ ຕົວນີ້ໃສ່ຫຼາຍບໍ່ໄດ້ເດີ ເຜັດນີ້ເດີ ເຜັດເດີ ເຜັດກຽວມັນ ເຮົາໃສ່ແລ້ວມັນຊິເປັນນ້ຳມັນເນາະ ຕ້ອງໃສ່ເຜັດນີ້. ນາວ ນາວລົງໄປ ນາວລົງ ຖ້ວຍໜຶ່ງ 12,000 ກີບເນາະ ພີ່ນ້ອງເນາະ ເພາະວ່າແກ້ວຕາເຄີຍມາກິນເທື່ອໜຶ່ງແລ້ວ ແຕ່ແກ້ວຕາບໍ່ໄດ້ຣີວິວ ແຕ່ແກ້ວຕາພາວຽກນີ້. ໂອ້ ພໍດີເລີຍພີ່ນ້ອງເອີຍ. ກາບສະບາຍດີພີ່ນ້ອງ ສະບາຍດີເປັນທາງການເນາະ. ເສັ້ນເກົ່າພີ່ນ້ອງເອີຍ ກ໋ວຍຕຽວເນື້ອນ້ຳໃສ. ລູກຊີ້ນ ສາຍເສັ້ນເນາະພີ່ນ້ອງເນາະ ກິນກ່ອນໄປວຽກໄປງານເດີພີ່ນ້ອງເດີ. ຮ້ານເພິ່ນຕັ້ງຂ້າງເສັ້ນສາຍຂອງ ບ້ານໂພໄຊ ນະຄອນໄກສອນ ສະຫວັນນະເຂດ. ນຸ້ມດີ. ເປັນນຸ້ມດີພີ່ນ້ອງ. ຄັບ ເພິ່ນກໍໃຫ້ຫຼາຍເດີ. ອາກາດພໍດີພໍງາມ ບໍ່ແດດແລະບໍ່ຮ້ອນ. ກະຕ່າຍຈະກັບບ້ານແລ້ວ. ຂໍອະໄພເດີ ສຽງລົດສຽງລາງເດີ ແຄມທາງເນາະ. ແກ້ມຫຼາຍ. ທີເດັດ ທີເດັດ ໝາກເຜັດ. ບັນຍາກາດດີ ບັນຍາກາດດີພີ່ນ້ອງເອີຍ ວ່າດັງວ່າໄວ້ ຕາມເພິ່ນ ເວລາເຂົາມານັ່ງ. ອໍ ເຜັດລະບັດນີ້. ຜັກຫອມ ຊີ້ນ. ຮ້ານນີ້ລູກຄ້າຫຼາຍເດ້ ມາບໍ່ຖືກຊ່ວງ ບໍ່ມີໂຕະນັ່ງ. ເຜັດ ເຜັດ ຈິ້ມກະປິ. ຊີ້ນ. ເຜັດແລ້ວພີ່ນ້ອງເອີຍ. ເຈົ້າມັນຊິກິນບໍ່ແລະ? ມັນບໍ່ກິນເຈົ້ານະ. ເຜັດ ແຊບ. ຊາເດີ. ໝົດພີ່ນ້ອງເອີຍ ກິນນ້ຳກິນຫຍັງຮຽບຮ້ອຍລະ. ເອົາ ຄລິບນີ້ກໍຈະໄດ້ສິ້ນສຸດກໍເທົ່ານີ້ເນາະພີ່ນ້ອງເນາະ. ຖ້າໃຜເຂົ້າເບິ່ງກໍຢ່າລືມກົດໄລ ກົດແຊ ກົດຕິດຕາມເດີ ກົດ Subscribe ໃຫ້ແກ້ວຕານະ. ແກ້ວຕາກັບເອົາກິນເນາະ ໄປວຽກແດ່ ນອນບໍ່ທັນ. ດຽວນີ້ກໍ 9 ໂມງແລ້ວ. ສະບາຍດີທຸກຄົນ ພົບກັນຄລິບໃໝ່.